ສະບາຍດີ, ຂ້າພະເຈົ້ານາງ ອຸທອນ ຄຳດີພິທັກ ໃນນາມຜູ້ອຳນວຍການບໍລິສັດໂຊກໄຊຈະເລີນຂົນສົ່ງ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບສາງຄາງຂອງບໍລິສັດໂຊກໄຊ, ເຊິ່ງສາງຄາງຂອງພວກເຮົາແມ່ນຈະເປີດໃຫ້ບໍລິການໃນໄວໆນີ້. ສາງຄາງຂອງບໍລິສັດໂຊກໄຊແມ່ນຕັ້ງຢູ່ທີ່ບ້ານທ່ານາແລ້ງ ເມືອງຫາດຊາຍຟອງ. ໃນການບໍລິການຂອງພວກເຮົາຈະມີການບໍລິການກ່ຽວກັບການຮັບຝາກສາງສິນຄ້າ, ສິນຄ້າທົ່ວໄປ, ປະເພດລົດ, ການຜ່ານສາງ, ມີການບໍລິການກ່ຽວກັບຊິບປິ້ງ ເພື່ອແລ່ນເອກະສານຕ່າງໆ, ແລ້ວກໍຈະມີການບໍລິການກ່ຽວກັບຂົນສົ່ງ, ເຊິ່ງເຕັກນິກຕ່າງໆ ແມ່ນທາງທ່ານສົມອົກເພິ່ນຈະມາແນະນຳໃນຄອດຕໍ່ໄປ. ສະບາຍດີ, ຂ້າພະເຈົ້າຊື່ ສົມອົກ ວິລະສັກ ຜູ້ຊ່ວຍອຳນວຍການຂອງບໍລິສັດໂຊກໄຊຈະເລີນຂົນສົ່ງ. ເຊິ່ງມື້ນີ້ຂ້າພະເຈົ້າຈະມາອະທິບາຍວິທີການ ແລະ ການຄຸ້ມຄອງລະບົບສາງຄາງຂອງບໍລິສັດໂຊກໄຊຈະເລີນຂົນສົ່ງຂອງພວກເຮົາ, ເຊິ່ງເຮົາຈະໄດ້ນຳໃຊ້ລະບົບ ERP ເພື່ອຊ່ວຍໃນການບໍລິຫານຈັດການໃນການຄຸ້ມຄອງສິນຄ້າທີ່ເຂົ້າ ແລະ ອອກສາງຂອງບໍລິສັດໂຊກໄຊຂອງພວກເຮົາ, ເຊິ່ງມັນຈະເປັນລະບົບທີ່ທັນສະໄໝ, ເຊິ່ງຈະຊ່ວຍປະຢັດເວລາໃຫ້ກັບທາງລູກຄ້າ ແລະ ກໍເພື່ອຄວາມຖືກຕ້ອງໃນການກວດເຊັກສະຕັອກເຂົ້າອອກສາງ, ລວມທັງເຈົ້າໜ້າທີ່ພາສີກໍສາມາດກວດເຊັກສິນຄ້າທີ່ຈະຜ່ານເຂົ້າອອກສາງຂອງບໍລິສັດໂຊກໄຊເຮົາ ໂດຍການລັອກອິນເຂົ້າໄປໃນລະບົບ ERP ເຊິ່ງກໍສາມາດດຶງເອົາຣີພອດອີ່ຫຍັງຕ່າງໆອອກຈາກທາງລະບົບຂອງພວກເຮົາໄດ້ເລີຍເນາະ. ເຊິ່ງໜ້າຕາຂອງລະບົບອັນ ERP ຂອງພວກເຮົາກໍມັນກໍຈະເປັນປະມານນີ້ເນາະ. ເຊິ່ງເຮົາກໍຈະມີການເກັບກຳຂໍ້ມູນໃນການເອົາສິນຄ້າທີ່ມາຜ່ານສາງຂອງສາງຄາງໂຊກໄຊເຮົາ, ເຊິ່ງເຮົາຈະມີທີມງານ ແລ້ວກໍມີແອດມິນໃນການເຣຈິສເຕີລົງຂໍ້ມູນທີ່ຢູ່ ເລີ່ມແຕ່ຢູ່ສົ້ນຂົວມິດຕະພາບໄທລາວແຫ່ງທຳອິດເນາະ. ເວລາທີ່ລົດໄຖເຂົ້າມາແລ້ວ, ຖ້າວ່າສິນຄ້າປະເພດໃດ ຫຼືວ່າລົດຂົນສົ່ງປະເພດໃດທີ່ຈະມາຜ່ານສາງຂອງບໍລິສັດໂຊກໄຊເຮົາ, ເຊິ່ງເຮົາຈະໄດ້ມີທີມງານ, ເຮົາຈະລົງທະບຽນ ບໍ່ວ່າຈະເປັນຂໍ້ມູນລົດ, ຂໍ້ມູນຊື່ຂອງໂຊເຟີລົດ, ແລ້ວກໍຈະລົງລາຍລະອຽດວ່າສິນຄ້າປະເພດໃດ, ແລະ ເຮົາກໍຈະມີການເລືອກວ່າສິນຄ້າປະເພດນີ້, ລົດປະເພດນີ້, ລົດຄັນນີ້ຈະມາຜ່ານສາງເຮົາ ຫຼື ຈະເອົາສິນຄ້າມາລົງເພື່ອຈະຝາກຢູ່ໃນສາງຂອງພວກເຮົາ. ເຊິ່ງເຮົາກໍຈະໄດ້ລົງລາຍລະອຽດຕັ້ງແຕ່ຕອນຢູ່ສົ້ນຂົວ. ແລ້ວເວລາທີ່ລົດຜ່ານມາຮອດສາງຄາງໂຊກໄຊເຮົາ, ເຮົາກໍຈະມີທີມງານ ແລ້ວກໍມີພະນັກງານທີ່ປະຈຳຢູ່ທາງປະຕູຂາເຂົ້າ. ມັນກໍຈະມີການກວດສອບຜ່ານທາງລະບົບ ERP ຂອງພວກເຮົາ, ແລ້ວກໍຈະມີການກວດເຊັກວ່າລະບົບຂອງພວກເຮົາວ່າລົດຄັນນັ້ນທີ່ມາຜ່ານຂອງສາງໂຊກໄຊເຮົາ ວ່າມັນໄດ້ລົງທະບຽນແລ້ວບໍ່, ວ່າມັນຖືກຕ້ອງຕາມລະບຽບທີ່ຢູ່ໃນລະບົບຂອງເຮົາແລ້ວບໍ່. ຖ້າວ່າຖືກຕ້ອງ, ເຮົາກໍຈະມີການກົດຜ່ານທາງລະບົບຂອງ ERP ຂອງພວກເຮົາ, ແລ້ວລະບົບໂຕນີ້ກໍຈະເດັ້ງເຂົ້າໄປຫາທາງເຈົ້າໜ້າທີ່ສາຍກວດ, ເພິ່ນກໍຈະກວດສອບຜ່ານທາງໃນລະບົບ. ແລ້ວຫຼັງຈາກນັ້ນ ຖ້າມີການກວດສອບວ່າສິນຄ້າໂອເຄແລ້ວ, ເພິ່ນກໍຈະມີການກົດອະນຸຍາດໃຫ້ດຳເນີນງານ ແລ້ວກໍເອົາສິນຄ້າປະເພດນັ້ນເພື່ອຈະໄປລົງສາງ ຫຼື ຈະເອົາໄປຈອດເພື່ອລໍຖ້າເສຍພາສີອອກຈາກສາງຄາງຂອງພວກເຮົາເນາະ. ເຊິ່ງໃນການບໍລິຫານຈັດການຕ່າງໆ ນະ ສະຖານທີ່ທີ່ເຮົາຢູ່ ນະ ປັດຈຸບັນນີ້ກໍຈະເປັນທາງໜ່ວຍງານເຄົາເຕີເຊີວິສ ເພິ່ນກໍຈະມີແຕ່ລະໜ່ວຍງານ ແລ້ວກໍແຕ່ລະພະນັກງານແຕ່ລະຄົນກໍຈະມີໜ້າທີ່ຮັບຜິດຊອບ ເຊິ່ງມີການກວດສອບເວລາທີ່ສິນຄ້າເຂົ້າມາພາຍໃນລົດເຮົາ ພາຍໃນສາງຂອງພວກເຮົາ ກໍຈະມີການກວດສອບຄືນວ່າ ສິນຄ້າທີ່ທາງພະນັກງານທີ່ລົງທະບຽນຢູ່ທາງສົ້ນຂົວວ່າມັນຖືກຕ້ອງແລ້ວບໍ່. ແລ້ວເວລາທີ່ເອົາເຂົ້າໄປໃນສາງເຮົາເນາະ, ຖ້າວ່າໃນກໍລະນີທີ່ວ່າສິນຄ້າທີ່ຈະເອົາໄປຝາກຢູ່ໃນສາງໃດສາງໜຶ່ງ, ເຊິ່ງເຮົາກໍຈະມີການກວດສອບຜ່ານທາງລະບົບສາງ, ລະບົບ 3D ເຊິ່ງເຮົາກໍສາມາດກວດສອບໄດ້ວ່າພື້ນທີ່ຕົວໃດທີ່ມັນວ່າງ ແລະ ພື້ນທີ່ຕົວໃດທີ່ວ່າເຮົາສາມາດເອົາສິນຄ້າຕົວນັ້ນໄປລົງເນາະ. ເຊິ່ງຕົວນີ້ເຮົາກໍສາມາດກວດສອບ ແລ້ວກໍມັນຈະມີຄວາມເພີ່ມຄວາມສະດວກສະບາຍໃຫ້ກັບຜູ້ໃຊ້ງານ ແລ້ວກໍໃຫ້ກັບທາງລູກຄ້າ ກໍສາມາດກວດສອບສິນຄ້າຕົວເອງທີ່ຢູ່ພາຍໃນສາງຂອງບໍລິສັດໂຊກໄຊຂອງພວກເຮົາ. ແລ້ວບັດນີ້ທາງດ້ານເລື່ອງການຮັກສາຄວາມປອດໄພຂອງພາຍໃນສາງຂອງພວກເຮົາເນາະ, ພາຍໃນສາງຂອງພວກເຮົາກໍຄືວ່າ ຖ້າວ່າລູກຄ້າ ຫຼືວ່າເຈົ້າໜ້າທີ່ພາສີ ຫຼື ເຈົ້າຂອງສິນຄ້າ ແມ້ແຕ່ພະນັກງານຊິບປິ້ງທີ່ຈະມາພົວພັນເລື່ອງເຄຍສິນຄ້າຜ່ານສາງຂອງໂຊກໄຊເຮົາ, ເຮົາຈະໄດ້ມີການເກັບກຳຂໍ້ມູນ ແລ້ວກໍລົງທະບຽນເພື່ອຂໍອະນຸຍາດເຂົ້າມາ ປະສານວຽກງານທີ່ຢູ່ພາຍໃນສາງຂອງພວກເຮົາ ແລ້ວກໍບໍ່ວ່າຈະເປັນທາງສຳນັກງານ ຫຼືວ່າທາງພາຍໃນສາງ ເຮົາໄດ້ມີການເກັບກຳບັນທຶກຂໍ້ມູນເວລາເຂົ້າເວລາອອກ ກ່ອນຈະອະນຸຍາດໃຫ້ບຸກຄົນນັ້ນໆເຂົ້າໄປພາຍໃນສາງເຮົາໄດ້ເນາະ. ເຊິ່ງເຮົາຈະບໍ່ໄດ້ເປີດບໍລິການໃຫ້ແບບບ່ອນອື່ນໆ ກໍຄືບຸກຄົນໃດກໍສາມາດເຂົ້າໄປໄດ້. ເຊິ່ງສາງຂອງພວກເຮົາ ເຮົາຈະບໍ່ໄດ້ມີແບບນັ້ນ ກໍເພາະວ່າເຮົາຈະເປັນຫ່ວງເລື່ອງຄວາມປອດໄພເນາະ ແລະ ເລື່ອງຄວາມປອດໄພ ແລ້ວກໍເປັນຫ່ວງເລື່ອງຄວາມເປັນລະບົບລະບຽບຂອງສາງເຮົາ ເຊິ່ງເຮົາຈຳເປັນຈຶ່ງໄດ້ນຳໃຊ້ລະບົບຕົວນີ້ເພື່ອມາຄຸ້ມຄອງຄົນເຂົ້າຄົນອອກສາງຂອງພວກເຮົາເນາະ. ເຊິ່ງສາງຂອງພວກເຮົາ ເຮົາກໍຈະໄດ້ມີທາງທີມງານຂອງບໍລິສັດໂຊກໄຊຈະເລີນຂົນສົ່ງຂອງພວກເຮົາ ທີ່ມາປະຈຳການຢູ່ພາຍໃນອອບຟິດ ຊັ້ນທຳອິດທີ່ເຮົາຢູ່ປັດຈຸບັນນີ້ ແລ້ວກໍຈະມີຊັ້ນສອງ ແລ້ວກໍຈະມີທາງເຈົ້າໜ້າທີ່ພາສີ ແລ້ວຈະເປັນຫົວໜ້າພາສີ ເພິ່ນກໍຕ້ອງໄດ້ມາປະຈຳການທີ່ຢູ່ທາງສຳນັກງານຂອງພວກເຮົາ ແລ້ວກໍຈະມີທາງທີມງານສາຍກວດທີ່ເພິ່ນຈະຕ້ອງໄດ້ປະຈຳການຢູ່ທາງຫ້ອງການສາຍກວດທີ່ຢູ່ທາງປະຕູຂາເຂົ້າ ແລ້ວກໍປະຕູອອກຂອງສາງຫາງໂຊກໄຊເຮົາ ເພື່ອເປັນການກວດສອບ ແລ້ວກໍເຮັດວຽກຮ່ວມກັນລະຫວ່າງເຈົ້າໜ້າທີ່ພາສີກັບທາງພະນັກງານຂອງບໍລິສັດໂຊກໄຊຂອງພວກເຮົາເນາະ. ແລະ ບໍລິການອື່ນໆ ກໍຄືທາງບໍລິສັດໂຊກໄຊຈະເລີນຂົນສົ່ງຂອງພວກເຮົາ ກໍຈະເປັນບໍລິສັດພາຍໃນເຄືອຂອງກຸ່ມບໍລິສັດໂຊກໄຊ ເຊິ່ງເຮົາຈະມີບໍລິການຫຼັກໆ ກໍຄື ໜຶ່ງ ບໍລິການຮັບຝາກສາງ ກໍຄືເຮົາເອີ້ນເປັນສາງຜາງເນາະ, ສອງ ກໍຈະມີການບໍລິການຊິບປິງ ບໍລິການເຄຍສິນຄ້າຜ່ານແດນ ແລ້ວກໍເຮົາຈະມີບໍລິການໃຫ້ຄຳປຶກສາກ່ຽວກັບການປະກອບເອກະສານເພື່ອເຄຍສິນຄ້າເຂົ້າອອກອີ່ຫຍັງຕ່າງໆ ໃຫ້ກັບລູກຄ້າ ຫຼືວ່າບໍລິສັດຫ້າງຮ້ານຕົວໃດທີ່ວ່າເພິ່ນບໍ່ທັນມີປະສົບການໃນການເອົາສິນຄ້າເຂົ້າມາເນາະ. ສາມ ເຮົາກໍຈະມີບໍລິການຂົນສົ່ງສິນຄ້າພາຍໃນ ແລ້ວກໍລະຫວ່າງປະເທດນຳ ລວມເຖິງເຮົາມີບໍລິການຂົນສົ່ງດ່ວນພາຍໃນນະຄອນຫຼວງ ແລ້ວກໍຕ່າງແຂວງ ຄືໃນນັ້ນເຮົາເອີ້ນວ່າ Delivery Service ເນາະ ແລ້ວກໍ ຫຼືວ່າຈະເປັນຕົວ Delivery Express ຕົວນັ້ນ ເຊິ່ງຕົວນີ້ເຮົາກໍຈະມີບໍລິການເຊັ່ນກັນເຈົ້າ. ທາງນັ້ນກໍຂ້າພະເຈົ້າກໍໃນນາມຜູ້ຊ່ວຍອຳນວຍການຂອງບໍລິສັດໂຊກໄຊຈະເລີນຂົນສົ່ງເນາະ ເຊິ່ງຕອນນີ້ເຮົາກໍເລີ່ມທົດລອງເປີດໃຫ້ບໍລິການຮັບຝາກສິນຄ້າ ແລ້ວກໍສິນຄ້າທີ່ຈະມາຜ່ານສາງຂອງພວກເຮົາແລ້ວ. ເພາະສະນັ້ນກໍເລີຍຢາກຈະເຊີນຊວນໃຫ້ທາງຫ້າງຮ້ານບໍລິສັດ ຫຼືວ່າລູກຄ້າທຸກໆທ່ານທີ່ວ່າສົນໃຈຢາກຈະເອົາເຄື່ອງນຳເຂົ້າມາແຕ່ຕ່າງປະເທດ ຫຼືວ່າຈະຕ້ອງການຈະສົ່ງເຄື່ອງອອກຈາກລາວໄປຕ່າງປະເທດ ກໍສາມາດມາທົດລອງໃຊ້ບໍລິການຂອງບໍລິສັດໂຊກໄຊຈະເລີນຂົນສົ່ງຂອງພວກເຮົາໄດ້ ແລ້ວກໍສາງຜາງຂອງໂຊກໄຊຂອງພວກເຮົາຍິນດີໃຫ້ບໍລິການທຸກທ່ານ ດ້ວຍລະບົບທີ່ທັນສະໄໝເນາະ. ຂໍຂອບໃຈ. ສຸດທ້າຍນີ້ເນາະ ຂໍເຊີນຊວນບັນດາທ່ານເຂົ້າມາໃຊ້ບໍລິການຂອງສາງຜາງໂຊກໄຊຂອງພວກເຮົາ ຫຼືທ່ານຕ້ອງການສອບຖາມຂໍ້ມູນເພີ່ມເຕີມ ແມ່ນສາມາດຕິດຕໍ່ຫາພວກເຮົາໄດ້. ຂໍຂອບໃຈ.